ຈັກປີອາຍຸດຽວນີ້? 8 ປີແລ້ວ. 8 ປີເລີຍ. ເອີ. ໂອ້ ຈັກຄົນແລ້ວເມຍ? ສີ່ ສີ່ຄົນແລ້ວເນາະ. ໂອ້ຍ ພີ່ນ້ອງເອີຍ ປະສາມ ຕາຍຜູ້ໜຶ່ງ. ສາມຄົນລະປະກັນເລີກກັນ ແລ້ວຜູ້ໜຶ່ງຕາຍ ຫຼືວ່າເສຍ ພີ່ນ້ອງເອີຍ. ມີເງິນກໍມີເມຍ ມີເງິນມີເມຍເນາະ ດຽວນີ້ເນາະ. ເມຍບໍ່ຢ້ານດອກ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ກະຢູ່ບ້ານເນາະ ບໍ່ໄດ້ອອກໄປໃສ ແລະກະມື້ນີ້ຊິມາສຳພາດລຸງຜູ້ໜຶ່ງທີ່ວ່າລາວທຸກຍາກແຮງເນາະ ຢູ່ຜູ້ດຽວ ແລະກະຖ້າມີຜູ້ໃດຫາກຢາກຊ່ວຍເຫຼືອ ຫຼືວ່າຢາກມອບເຄື່ອງຂອງໃຫ້ລາວ ກະຕິດຕໍ່ຫາຂ້ອຍໄດ້ເນາະ. ນີ້ກໍຄືເຮືອນທີ່ລາວຢູ່ເນາະ ພີ່ນ້ອງເອີຍ. ບັດນີ້ຊິມາຖາມເບິ່ງວ່າ ເຂົາຢູ່ຈັກຄົນຢູ່ນີ້. ສະບາຍດີ ບັດຊວນ ເຈົ້າຈາເນາະລະ. ກິນຫຍັງອາຫານ? ກິນໜໍ່ໄມ້. ກິນໜໍ່ໄມ້ ບໍ່ມີອາຫານກິນເນາະ. ຈັກຄົນຢູ່ນີ້ກໍ ຢູ່ເຮືອນນີ້ຈັກຄົນ? ຊະນະເອີ້ນນີ້ ຜູ້ດຽວລະ ຜູ້ດຽວ ຢູ່ຜູ້ດຽວເນາະ. ລູກເມຍເດ້? ລູກເມຍເດ້? ເມຍຈັກຕາຍແລ້ວ. ອໍ ຕາຍແລ້ວ. ລູກລະຈັກຄົນ? ມີຢູ່ຜູ້ດຽວ ຢູ່ຜູ້ດຽວເນາະ. ບໍ່ມີຜູ້ຍິງ ມີແຕ່ຜູ້ຊາຍ. ບໍ່ມີຜູ້ຍິງ ຄັນມີຜູ້ສາວນີ້ຄັກເນາະ ຢູ່ນຳເນາະ. ເອີ. ແມ່ຮ້າງກໍໄດ້ ຄັນວ່າມີນະ. ທຸກອີ່ຫຼີພີ່ນ້ອງເອີຍ ຢູ່ຜູ້ດຽວ. ມີເງິນ ມີເງິນກໍມີເມຍ ມີເງິນມີເມຍເນາະ ດຽວນີ້ເນາະ. ເມຍບໍ່ຢ້ານດອກ ບໍ່ມີເງິນນີ້ຢ້ານ. ເລື່ອງເຮົາເຖົ້ານີ້ບໍ່ກ່ຽວເນາະ ຄັນມີເງິນນີ້ ມີເມຍໂລດ. ມີ 10 ລ້ານກໍໄດ້ໂລດເມຍ. ບໍ່ຍາກເນາະ ບໍ່ຍາກ. ເຮັດໄດ້ຜູ້ຊາຍກໍໄດ້ ເຮັດໄດ້ແມ່ຮ້າງກໍໄດ້. ຈັກຄົນແລ້ວເມຍອ້າຍ? ສີ່ ສີ່ຄົນແລ້ວເນາະ. ໂອ້ຍ ພີ່ນ້ອງເອີຍ ປະສາມ ຕາຍຜູ້ໜຶ່ງ. ສາມຄົນລະປະກັນເລີກກັນ ແລ້ວຜູ້ໜຶ່ງຕາຍ ຫຼືວ່າເສຍ ພີ່ນ້ອງເອີຍ. ຕອນນີ້ຢູ່ຜູ້ດຽວເນາະ? ຢູ່ຜູ້ດຽວແລ້ວ ຢູ່ຜູ້ດຽວ. ນອນກໍນອນຜູ້ດຽວ ນອນຜູ້ດຽວ. ໜາວເນາະ? ໜາວເລີຍ. ຄືນໜຶ່ງກໍຫຼັບຄືນໜຶ່ງ ສອງຄືນກໍບໍ່ຫຼັບ. ຫຼັບຄືນໜຶ່ງ ສອງຄືນກໍບໍ່ຫຼັບນອນ. ເປັນໜາວເດ້ ບໍ່ມີວັດກອດ. ຄັນມີຄົນມັກແມ່ຮ້າງກໍເອົາບໍ່? ເອົາ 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 ເອົາເນາະ. ແມ່ຮ້າງກໍເອົາ ແມ່ຮ້າງກໍເອົາ ບໍ່ຕິຫຍັງເລີຍເນາະ. ບໍ່ຕິ ຄອບຄົວກູເລືອກເຂົາເຈົ້າ. ຂໍພຽງແຕ່ໄດ້ມີຫັ້ນ. ມາເບິ່ງບ່ອນນອນບັດນີ້. ເອົາ ຖ່າຍວ່າກູ ຄືວ່າມືດແທ້. ນອນແບບນີ້ລະພີ່ນ້ອງເອີຍ. ມືດແທ້ເນາະ. ລາວເຮັດຫຍັງກະ ກະຍັງ ເຂົາເອີ້ນວ່າກະຍັງ. ມັນມີຫຍັງກໍ ເຂົາເອີ້ນນີ້ ເຮືອນໄກ່ເຂົາ ບ່ອນໄກ່ຢູ່ ລົກໄກ່ ລົກໄກ່. ອັນນີ້ເຂົາເອີ້ນວ່າໄຊເນາະ. ເຮັດຂາຍ ຫຼືເຮັດໃສ່ເອງນີ້? ອັນນີ້ ແມ່ເຈມາ ແມ່ເຈມາໃຊ້ເບິ່ມ. ຂາຍ ຂາຍເນາະ. ໜ່ວຍໜຶ່ງເທົ່າໃດກໍບໍ່? 20 ເດ້. ໜ່ວຍລະ 20 ເນາະ. ຄັນວ່າມີຄົນຢາກຊ່ວຍເຫຼືອນີ້ ຢາກມອບເຄື່ອງ ຫຼັກໆແມ່ນຫຍັງທີ່ວ່າຂາດເຂີນຍັງບໍ່ມີ? ຄັນເບິ່ນເຮົາຊ່ວຍນັ້ນເຈົ້າໃຫຍ່ເບິ່ນ ເຈົ້ານີ້ ຕະຕຽງ ເຮັດຕຽງ ເຮັດຕຽງ ຕຽງນອນ ຕຽງບ່ອນ ເຮັດຕຽງ ເຮັດເຂົ້າ ເຮັດເຂົ້າ ເຮັດກະພາ ເຮັດກະຕ່າ. ຄອບຄົວກໍທຸກຍາກ ຢູ່ຜູ້ດຽວ ບໍ່ມີລູກ ບໍ່ມີເມຍ. ຍັງໄດ້ເງິນ ບໍ່ໄດ້ເງິນ ບໍ່ເຮັດ. ອາຊີບເຮັດຫຍັງແດ່ດຽວນີ້? ໂຕດິຕະຊັ້ນວະ. ເຮັດຕິບເຂົ້າ ເຮັດຕິບເຂົ້າ. ມື້ໜຶ່ງໄດ້ຈັກໜ່ວຍ? ມື້ໜຶ່ງໄດ້ບໍ່ ໜຶ່ງໜ່ວຍບໍ່? ໜ່ວຍໜຶ່ງ 60. ໜ່ວຍໜຶ່ງ 60 ລາຄາ 10 ໜ່ວຍກໍ 600,000. ມື້ໜຶ່ງເຮັດໄດ້ຈັກໜ່ວຍ? ບໍ່ຕ້ອງໄງຊິລຳຕະ. ສອງ. ມື້ໜຶ່ງສອງໜ່ວຍ. ມື້ໜຶ່ງສອງໜ່ວຍ. ປາ ເກັ່ງອີ່ຫຼີເນາະ ໄວອີ່ຫຼີເນາະ. ສອງໜ່ວຍມື້ໜຶ່ງ. ກະຍັງນີ້ ຖ່າຍ. ນີ້ການີ້ ຖ່າຍໜ່ວຍ ເລ. ເອົາຖ່າຍ. ບ່ອນນອນລາວນີ້ພີ່ນ້ອງເອີຍ. ມາ ເຮົາຂຶ້ນໄປເບິ່ງ. ຖ່າຍຊ່ອງນີ້. ອັນນີ້ກໍຄືບ່ອນນອນເລີຍເນາະ ມີມຸ້ງ ແລ້ວກໍມີຜ້າຫົ່ມ. ນີ້ເຂົາເອີ້ນວ່າກະຍັງ ພາສາບ້ານເຮົາເອີ້ນ. ຂາຍໜ່ວຍເທົ່າໃດນີ້ເກາະ? ນີ້ກໍໜ່ວຍ 100,000. ໜ່ວຍ 100,000 100,000 ກີບ. ຖ້າເປັນເງິນໄທປະມານນະ ໜ່ວຍ 100,000 10 ໜ່ວຍ ປະມານ ລ້ານໜຶ່ງ. ເທົ່າໃດເກາະ? ນີ້ໄດ້ເງິນ ປະມານ 200 ບາດນີ້ແຫຼະ ປະມານ 200 ບາດໜ່ວຍໜຶ່ງ. ມື້ໜຶ່ງເຮັດໄດ້ຈັກໜ່ວຍນີ້? ຄັນວ່າຕັ້ງໃຈເຮັດ ມີແຕ່ເຮັດໂຕນີ້ເລີຍ. ມື້ໜຶ່ງໜ່ວຍໜຶ່ງ ມື້ໜຶ່ງໜ່ວຍໜຶ່ງ. ມື້ໜຶ່ງໜ່ວຍໜຶ່ງເລີຍເນາະ. ປາ ໂຄດໄວອີ່ຫຼີພີ່ນ້ອງເອີຍ. ຢູ່ຜູ້ດຽວເນາະ ບໍ່ມີລູກເມຍດຽວນີ້ ເມຍກໍເສຍແລ້ວ. ນອນຜູ້ດຽວ. ອາຫານກິນກໍບໍ່ມີເນາະ. ຕໍ່ໜ້າຈັ່ງໄດ້ເມຍ. ມື້ໜ້າກໍ ໄດ້ເມຍ ບໍ່ໄດ້ເງິນບໍ່ໄດ້ແລ້ວ. ບໍ່ໄດ້ເນາະ. ອັນນັ້ນກໍຕົກນ້ຳດື່ມເນາະ. ໄປຕັກເອງເລີຍບໍ່? ເອີ. ອໍ. ເຮົາຕັກນ້ຳນີ້. ຄັນວ່າມີຄົນຊ່ວຍເຫຼືອນີ້ ຢາກໄດ້ຫຍັງຫຼັກໆ? ຄັນຖ້າມີຜູ້ໃຫຍ່ໃຈດີ. ໂຕນີ້ໄອ້ເບີນ ຄັນວ່າໜູຊ່ວຍນີ້. ຫຍັງກໍບໍ່ມີເນາະ. ບໍ່ມີຫຍັງ ເຂົ້າກໍອຶດ. ຢາກຢູ່ບໍ່? ຊົງເສື້ອກໍອຶດ. ຊົງເສື້ອກໍບໍ່ມີ. ໂຕກໍເຖົ້າແລ້ວ ປະມານຈັກປີອາຍຸດຽວນີ້? ປະມານຊິອອກມາເຈີອາຍຸນີ້ຈັກປີລະ? ຢູ່ຜູ້ດຽວນີ້ 8 ປີແລ້ວ. 8 ປີແລ້ວ. ເອີ. ອາຍຸຊິອອກມາເຈີອາຍຸນີ້ຈັກປີລະ? ອາຍຸ ເອີ ອາຍຸໃຫ້ນີ້ ເອີ. 60 ປີ. 60 ປີແລ້ວ ຢູ່ຜູ້ດຽວ. ຢຸດສົງຄາມນີ້ໃຫຍ່ແລ້ວເດ້. ອໍ ທັນບໍ່ສົງຄາມ? ເຮີມ ເບິ່ນເຮີມເດ້ສົງຄາມ. ອ້າວ ກໍບໍ່ຢາກເວົ້າ. ປະມານມາແລ້ວ ປືດບັງສົງຄາມ ມາຫາ ປະມານຈັກປີ? ມາກ່ອນນີ້. ອໍ. ກ່ອນນີ້ວ່າແດນເຮັດແກດ. ອໍ ປະມານ 10 ປີເນາະ. ເອີ. ຕອນນີ້ກໍຢູ່ຜູ້ດຽວພີ່ນ້ອງເອີຍ ລຳບາກແຮງ. ຜ້າຫົ່ມກໍມີແຕ່ຜືນດຽວ ໜາວໆນີ້ ມີມຸ້ງ. ໜາວກໍນອນຜູ້ດຽວ ບໍ່ມີລູກບໍ່ມີເມຍ. ບໍ່ມີລູກມີເມຍ. ມີເມຍມີລູກບໍ່ໄດ້ໜາວ. ຄັນມີຄົນມັກນີ້ພ້ອມເອົາເລີຍເນາະ. ແມ່ຮ້າງກໍບໍ່ຕິເນາະ. ບໍ່ຕິ. ອໍ ໂສດຈັກເປີເຊັນໂສດ? ແມ່ຮ້າງກໍໄດ້ ແມ່ໝ້າຍກໍໄດ້. ໂສດຈັກເປີເຊັນ? ເຮົາບໍ່ມີເງິນນີ້ກໍຍາກ. ຍັງໂສດຢູ່ຫວາ? ໂສດຈັກເປີເຊັນ? ໂສດຈັກເປີເຊັນໂສດ? 100 ເປີເຊັນເລີຍເນາະ. ເອີ. ອໍ ດຽວນີ້ເຮັດແຕ່ຕິບເຂົ້າ ດຽວໂຕນີ້ບໍ່ເຮັດອີກ. ງາມອີ່ຫຼີລາຍມັນ ເບິ່ງຄັກອີ່ຫຼີພີ່ນ້ອງເອີຍ. ເຈາະໃສ່ປະ. ໂຄດງາມເລີຍ ນ້ອຍຄົນເທົ່ານັ້ນທີ່ວ່າຈະເຮັດໄດ້. ຄັກ ດຽວນີ້ງາມນີ້. ຄັກ ມື້ໜຶ່ງໜ່ວຍໜຶ່ງ ມື້ໜຶ່ງໜ່ວຍໜຶ່ງເລີຍເນາະ. ໄວອີ່ຫຼີ ຖືວ່າຊິເຖົ້າກະພໍສົມຄວນຫາລາຍໄດ້ ພໍໄດ້ຊື້ແປ້ງນົວເກືອພີ່ນ້ອງເອີຍ. ທຸກຍາກ ເອົ້າ. ເຮືອນ. ເອີ. ນີ້ກໍຄືຕິບເຂົ້າເນາະ. ລູກເມຍກໍບໍ່ມີ. ເອົາຕະ ນີ້ກໍຄືເຮືອນຢູ່ຂອງລາວເນາະ ເປັນຕູບນ້ອຍໆ. ປ້າ ພີ່ນ້ອງ ຢູ່ແບບນີ້ເລີຍ ຢູ່ຜູ້ດຽວ ລູກເມຍບໍ່ມີ ລູກຕາຍ ເອົ້າ ລູກເມຍບໍ່ມີ ເມຍກໍຕາຍແລ້ວ ເສຍແລ້ວ ເສຍໜຶ່ງຄົນ. ມຸງດ້ວຍຫຍ້າ. ຢູ່ກັນແບບນີ້ເລີຍ. ກະທ່ອມນ້ອຍໆ. າຊີບຂອງເພິ່ນກໍຄືເຮັດຕິບເຂົ້າແຫຼະພີ່ນ້ອງເອີຍ. ນີ້ກໍຄືບ່ອນທີ່ເຮົາໄປຖ່າຍກັບບ່າວລັດມື້ນັ້ນ ແລ້ວກະເພິ່ນກໍໄດ້ຖ່າຍ. ເຮືອນນ້ອຍໆກໍເຮັດຜູ້ດຽວ ບໍ່ມີໃຜເຮັດນຳ. ຖ້າມີຜູ້ໃຫຍ່ໃຈດີ ຫຼືວ່າມີຄົນມີນ້ຳຈິດນ້ຳໃຈທີ່ວ່າຢາກຊ່ວຍເພິ່ນເນາະ ກໍຄືເພິ່ນວ່າຢາກໄດ້ເຮືອນໃຫຍ່ໆກວ່ານີ້ໜ້ອຍໜຶ່ງ ແລ້ວກະໂສ້ງເສື້ອ ແລ້ວວ່າບໍ່ມີຜ້າຫົ່ມ ກັບພື້ນເກົ່າ ແລະໃຊ້ແຕ່ດົນແຕ່ດົນ. ຕອນນີ້ເພິ່ນກຳລັງຊິເຮັດຕຽງ ຕຽງບ່ອນນັ່ງຫຼິ້ນ ເວລາເຮັດຕິບເຂົ້າ ພີ່ນ້ອງເອີຍ. ຫຼຸດອີກແລ້ວເນາະ. ຕາກະຊິເບິ່ງບໍ່ເຫັນແລ້ວ. ໂອ້ຍ ຫຼຸດອີກແລ້ວເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ໄດ້ສຳພາດເພິ່ນນະ ຢູ່ຜູ້ດຽວອີ່ຫຼີພີ່ນ້ອງເອີຍ ທຸກຍາກ. ເອົາ ແນວໃດກໍຝາກກົດຕິດຕາມແດ່ເດີ ເປັນກຳລັງໃຈໃນການເຮັດຄລິບພີ່ນ້ອງເອີຍ.